ສະບາຍດີ ສະບາຍດີ ສະຫວັດດີ FC ທຸກທ່ານທີ່ໜ້າຮັກດ້ວຍນະຄັບຜົມ. ລະວັງເດີ ຜູ້ຕິດຕາມ ແລະ ຮັບຊົມເຂົ້າສູ່ຊ່ອງບ່າວນ້ອຍຄຳໂຊກ ພີ່ນ້ອງເອີຍ. ມື້ນີ້ຖ່າຍຄລິບ ຫຼືວ່າເປີດຄລິບຍາມແລງໆ ພີ່ນ້ອງ 18 ນາລິກາແລ້ວ 6 ໂມງເນາະ ພີ່ນ້ອງເນາະ. ສົງການປີນີ້ເນາະ ຜູ້ໃດທີ່ໄປເຮັດງານຢູ່ໄກ ຢູ່ໄທເນາະ ກະເດີນທາງກັບມາປະເທດລາວເຮົາ ກະໃຫ້ເດີນທາງປອດໄພເດີເນາະ. ຄລິບນີ້ກະຊິຝາກເຖິງພໍ່ແມ່ ລູກປີນີ້ບໍ່ໄດ້ເມືອບ້ານເດີແມ່ເດີ. ປີໜ້າພຸ້ນແຫຼະຈັ່ງຊິເມືອບ້ານເນາະ ປີໜ້າພຸ້ນແຫຼະ ມີເງິນມີຄຳກ່ອນ. ບໍ່ແມ່ນວ່າລູກບໍ່ຮັກບໍ່ແພງພໍ່ແມ່ເນາະ ແຕ່ລູກຍັງຫາເງິນຫາຄຳຢູ່ແມ່ເອີຍ. ຢູ່ໃສວະ ມື້ນີ້ນ້ຳຖ້ວມ ຢູ່ໃສ ຢູ່ບໍ່ແຕນບໍ? ຂ້ອຍເຫັນຢູ່ເຂົາເອົາລົງຄລິບ ເອົາລົງໃນຕິກຕັອກ ງຶດພີ່ນ້ອງເອີຍ ຍາມແລ້ງກະນ້ຳຖ້ວມເນາະ. ປີໃໝ່ປີນີ້ ຂໍໃຫ້ທຸກທ່ານສຸຂະພາບແຂງແຮງທຸກທ່ານເນາະ FC ທີ່ໜ້າຮັກ ທີ່ຊ່ວຍຕິດຕາມ ກົດແຊ ກົດໄລໃຫ້ບ່າວນ້ອຍເນາະ. ມື້ນີ້ກະຈັກຊິກິນເຂົ້າກັບຫຍັງມື້ນີ້ພີ່ນ້ອງເອີຍ ບໍ່ຮູ້ຄືກັນ. ປີ້ງຜັກກະຈອງຢູ່ນະພີ່ນ້ອງເນາະ. ຢ່າຟ້າວນະລູກ ເຈັບທ້ອງນະ. ເບິ່ງພີ່ນ້ອງ ນີ້ບັນຍາກາດຍາມແລງ ມີແຕ່ພູແຕ່ຜາເນາະ. ເບິ່ງ ຍັງບໍ່ ປີ້ງຜັກກະຈອງຢູ່ພີ່ນ້ອງເອີຍເນາະ. ຍັງບໍ່ມີເງິນຊິຊື້ກອງພີ່ນ້ອງເອີຍ. ກອງຂ້ອຍຕົວນະ ມັນຕາຍແລ້ວ. ຫຼັງສົງການວ່າຊິສັ່ງໃໝ່. ຫຼັງສົງການນີ້ແຫຼະ ວ່າຊິສັ່ງມາໃໝ່. ບັນຍາກາດຍາມແລງ ຄລິບນີ້ກະໃຫ້ພໍ່ແມ່ສຸຂະພາບແຂງແຮງ ເປັນຮົ່ມໄຊຮົ່ມໂພໃຫ້ລູກໃຫ້ຫຼານໃຫ້ເຫຼນເນາະ. ເຮີ້ຍ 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 ປິດ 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 ປິດ. ຂໍໃຫ້ພໍ່ແມ່ສຸຂະພາບແຂງແຮງເດີ ຫຼືວ່າແມ່ຂ້ອຍ ຫຼືວ່າແມ່ເຖົ້າຂອງຂ້ອຍເນາະ ກະໃຫ້ສຸຂະພາບແຂງແຮງ ແຂງແຮງເນາະ. ສຸຂະພາບແຂງແຮງ ຜັກກະຈອງນ້ອຍ. ໃຫ້ເປັນຮົ່ມໄຊຮົ່ມໂພໃຫ້ລູກໃຫ້ຫຼານເນາະ. ສຸຂະພາບແຂງແຮງ ຜັກກະຈອງໃໝ່ກໍບໍ່ເບິ່ງ. ໃສ່ເອົາໃໝ່ໃສ່ ປີນີ້ລູກເຂີຍກໍບໍ່ໄດ້ເມືອຫາ ບໍ່ໄດ້ເມືອສົມມາແມ່ເຖົ້າ. ປີໜ້າພຸ້ນແຫຼະ ຊິເມືອສົມມາແມ່ເຖົ້າ ກໍເມືອສົມມາແມ່ຂ້ອຍແດ່ເນາະ. ປີໜ້າກໍໄດ້ເມືອພີ່ນ້ອງເອີຍເນາະ. ສົງການປີໜ້າໄດ້ເມືອ ກະລູກຢູ່ທາງພີ້ກະຕັ້ງໃຈຫາເງິນ ເພື່ອຊິໄດ້ເງິນ. ແມ່ຢູ່ທາງບ້ານກະໃຫ້ສຸຂະພາບແຂງແຮງ ຢູ່ນຳລູກນຳຫຼານໄປດົນໆ ເນາະ. ນີ້ບັນຍາກາດຍາມແລງ ຢ່າເຮັດນະລູກ ມັນຕີງແຍກໆຢູ່ເນາະ. 11. ດຽວຈັກໜ້ອຍຂ້ອຍຊິຂຶ້ນພາບໃຫ້ເບິ່ງເນາະ. ຂໍອະນຸຍາດນຳເຈົ້າຂອງຕິກຕັອກແດ່ເດີ. ນ້ຳຖ້ວມຢູ່ໃສ? ບໍ່ແຕນບໍ່? ບໍ່ຕະແລນນະ. ເຫັນຢູ່. ໄອ້ຈີອີນຈະອ້າຍຈະ ເອົາໂທລະສັບຖ່າຍຢູ່ຕອນນີ້ພີ່ນ້ອງເອີຍເນາະ ຍັງບໍ່ມີກ້ອງ. ໃຜຢາກສະໜັບສະໜູນຂ້ອຍກະຊ່ວຍກົດໄລກົດແຊໃຫ້ຂ້ອຍແດ່ເດີພີ່ນ້ອງເດີ. ໝາກອັນນີ້ກະເພົາ ໝາກພິສັງກິນ ໝາກຟາງ. ຮະ? ໝາກຟາງ. ໝາກຟາງ. ບັກນ້ອຍໆນະ ເຮັດຫຍັງບັກນ້ອຍໆນະ? ມັນເອົາ ມັນຈະພັນ ພັນ ຢ່າພັນ. ເມຍກຳລັງປີ້ງຜັກກະຈອງພີ່ນ້ອງເອີຍເນາະ. ເອີ ມັນ ພາເທີປີ້ງ ຢ່າຕີງນະ. ໝຸນຊ້າຍໝຸນຂວານີ້ແຫຼະພີ່ນ້ອງເອີຍເນາະ. ພາເອົາຂຶ້ນສູງໆແດ່ ບໍ່ເຫັນຫຍັງ. ມື້ອື່ນອັນນ່າ ຫົວໜ້າບອກໃຫ້ໄປກິນລາບຊີ້ນພີ່ນ້ອງເອີຍ ເພາະວ່າເພິ່ນວ່າຫຍັງ ເອົາປີ້ງພວກມັນ ບໍ່ໄດ້ປີ້ງ ປີໃໝ່ເພິ່ນອັນນ່າ ຊື້ຊີ້ນ ແມ່ບອກວ່າ ຊີ້ນງົວພີ່ນ້ອງເນາະ. ຢ່າຕີງ ຢ່າຕີງ ແມ່ວ່າປີ້ງເປືອກ. ມື້ອື່ນຂ້ອຍຊິຖ່າຍໃຫ້ເບິ່ງອີກພີ່ນ້ອງ. ນັບພໍ່ກູ ຢ່າຕີງ ບອກວ່າ ນັບພໍ່ກູ ເບິ່ງ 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 ຍຳບໍ່ ຍຳບໍ່ ເບິ່ງ ຖ່າຍຄລິບຢູ່ ນາຄິນ ຍຳບໍ່ ຍຳບໍ່ ຍຳ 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 ລົງ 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 ຈັກໜ້ອຍຕົກຫັ້ນນະ. ລູກຫຼານກະຂີ້ດື້ ຂີ້ດື້ ລູກສາວ ລູກຊາຍ. ແຕ່ກີ້ລູກສາວໃຫຍ່ຂ້ອຍກະຢູ່ນຳຂ້ອຍ ແຕ່ເມືອບ້ານແລ້ວ. ນາງຫຍັງ ນາງເກັດແກ້ວ ນາງນົກແກ້ວ ນາງເກັດແກ້ວ ນາງນົກແກ້ວພີ່ນ້ອງ. ຊື່ມ່ວນ ບໍ່ແມ່ນ ອີຫຍັງກູແກ້ວ. ເບິ່ງນາ ໂອ້ຍເນາະ. ຕາດູນ້ຳເຕົ້າບໍ່ດູແບບນີ້ ພຸ້ນແຫຼະ ຄອກໝູບ່ອນຂ້ອຍເຮັດວຽກນະພີ່ນ້ອງ. ມື້ນີ້ກິນເຂົ້າກັບ ເຮົານອນຢູ່ນີ້ເລີຍ ປີ້ງຜັກກັນຈອງຫັ້ນແຫຼະ. ເຮົານອນຢູ່ນີ້ເລີຍ ບໍ່ທັນໄດ້ອາບນ້ຳພີ່ນ້ອງເອີຍ ໃກ້ຊິມືດແລ້ວເນາະ. ເຮົານອນຢູ່ນີ້ເລີຍ ໃກ້ຊິມືດແລ້ວເນາະ. ແມ່ພໍ່ ເຮົານອນຢູ່ນີ້ເລີຍ ໄປເຂົ້າຫ້ອງບໍ່. ນີ້ກະໜ້າຫ້ອງ ຫ້ອງແຖວ ຫ້ອງບໍ່ໄດ້ເຊົ່າ ເຂົາບໍ່ໄດ້ຊື້. ແຕ່ບໍ່ຮອດມື້ ບໍ່ຮອດອັນນ່າ ວັນທີ 24 ເຂົາບໍ່ໄດ້ໃຫ້ເບີກເດ້ພີ່ນ້ອງເອີຍ. ສຽງຈັກກະຈັ່ນຮ້ອງເຍຍໆໆຢູ່ພີ່ນ້ອງເອີຍເນາະ. ເຫັນບໍ່ ມັນກະຊິບໍ່ເຫັນແລ້ວແຫຼະພີ່ນ້ອງເອີຍເນາະ ຊິບໍ່ເຫັນແລ້ວ. ເອົາ ດຽວຂ້ອຍຊິຕັດພາບນີ້ໄປ ມື້ອື່ນເດີພີ່ນ້ອງ ຊິຕັດພາບໄປກິນລ້ຽງມື້ອື່ນເນາະ ໄປກິນລ້ຽງ. ທຸກຄົນເນາະ ມື້ນີ້ກະກິນລ້ຽງພີ່ນ້ອງເອີຍ. ຍອດມັນ ຍອດມາ ນີ້ພີ່ນ້ອງ ເຫັນບໍ່? ຊີ້ນງົວ ຜັກກັບ ມື້ນີ້ປີໃໝ່ ນຸ່ງເສື້ອຊົງສາຍເລຍ. ນີ້ກະຕົ້ມ ມື້ນີ້ມາຕູດມື້ນີ້. ສະບາຍດີ. ນີ້ໝາກລິນໜ່ວຍໃຫຍ່ພີ່ນ້ອງເອີຍ ໝາກລິນໜ່ວຍໃຫຍ່ ໝາກເຂືອກໍມີ ນີ້ພີ່ນ້ອງ ນີ້ ໝາກພອກນີ້ ເຫັນບໍ່ ໃຫຍ່ບໍ່ໃຫຍ່ ຄົນຍັງບໍ່ມາເທື່ອພີ່ນ້ອງເອີຍ ຍັງບໍ່ມີຄົນຈັກຄົນ ເຂົາຍັງເຮັດວຽກບໍ່ແລ້ວ ເຮົາເຮັດວຽກແລ້ວກ່ອນໝູ່ ເຂົາກໍມາກ່ອນ ຕອນນີ້ກໍທ້ອງຮ້ອງແລ້ວ ກໍກໆໆໆ ແລ້ວພີ່ນ້ອງເອີຍ. ໃສ່ເປົ່າໄຟອັດຕະໂນມັດ. ມັກຫຼິ້ນໄມ້ ມັກຕຸ້ມກາງ ມັກຫຼິ້ນໄມ້ ມັກຕຸ້ມກາງ ຕີກະເປົາ. ເອົາ ຢູ່ພີ້ເອີ້ນໝາກຕຸ້ມກາ ບໍ່ແມ່ນຕູ້ ໝາກຕຸ້ມກາບ້ານຂ້ອຍໜ່ວຍໃຫຍ່ໆ ຫັ້ນເຫຼືອງໆ. ເອົາ ງົງວ່າຕຸ້ມກາ ມັກຕຸ້ມກາ. ເຮົາບໍ່ເຄີຍໄດ້ຍິນ ອັນນີ້ບໍ່ໃສ່ແລ້ວບໍ່ເກັ່ງ ບໍ່ໃສ່ສະຕູ ເຄີຍໄປຫາບົວ ຄືວ່າໃສ່ ແລ້ວກໍເອົາຫຍັງທັບບໍ່ ໝາກຕຸ້ມກາ. ອັນນີ້ໝາກຕຸ້ມກາ ອັນນີ້ ໝາກຫົງ. ໂອ້ ມະເຂືອຫຼາຍໆ ມະເຂືອຫຼາຍເລີຍພີ່ນ້ອງເອີຍ. ໄປຖ່າຍກ່ອນ ຖ່າຍແຖວນີ້. ຍັງບໍ່ໄດ້ຊື້ກ້ອງພີ່ນ້ອງ ຫຼັງສົງການ. ໄມ້ກໍບໍ່ໄດ້ຖືອີກມື້ນີ້ ລືມ ລືມພີ່ນ້ອງເອີຍ ມື້ນີ້ລືມຖືໄມ້. ຄົນມາບໍ່ທັນຫຼາຍພີ່ນ້ອງເອີຍ ມະເຂືອຫຼາຍແຖວນີ້ນະ. ມື້ນີ້ເປີດຄລິບຢູ່ເຮືອນເຖົ້າແກ່ພີ່ນ້ອງເອີຍ. ນີ້ ອັນນ່າ ແມ່ຕູ້ລາວວ່າໝາກໃບຕຸ້ມກາ ເຮົາເອີ້ນໃບໝາກລີນໄມ້ພີ່ນ້ອງ. ຢູ່ນີ້ລາວເອີ້ນລາວວ່າໝາກຕຸ້ມກາ. ໂອ້ ນີ້ມະເຂືອນີ້ພີ່ນ້ອງ ໝາກເອິກ. ນີ້ ນີ້ພີ່ນ້ອງ ຜັກຂະ ກົກຫົວຂາ ໝາກປີ ພີ່ນ້ອງເອີຍ ລອຍແຂນ ເຫັນບໍ່ພີ່ນ້ອງ. ມື້ນີ້ຂ້ອຍມາຢູ່ຝັ່ງນີ້ພີ່ນ້ອງ ອັນນີ້ກໍຄອກໝູ ສີ່ຫຼັງຄືກັນພີ່ນ້ອງ ຢູ່ທາງນີ້ກໍໄດ້ເນາະ. ໝາກກ້ວຍກໍຫ່ຽວເຫີໄປແລ້ວພີ່ນ້ອງເອີຍ ບໍ່ຄືແຕ່ກີ້ເນາະ ຕອນເຂົ້າມາທຳອິດນະ ໝາກກ້ວຍຫຼາຍໆ. ຢູ່ນີ້ບ່ອນປູກຜັກປູກອັນນັ້ນກໍຫຼາຍພີ່ນ້ອງເອີຍເນາະ ນີ້ເຫັນບໍ່ ຄອກໝູ ເຫັນບໍ່ນະ ສະອາດສະອາດ ສະອາດສະອາດສະອ້າງພີ່ນ້ອງເອີຍເນາະ. ມື້ນີ້ນຸ່ງເສື້ອຄົນດັງ ຊົງສາຍເລຍ ດຽວນີ້ຄືຊິບໍ່ດັງແລ້ວລະ. ໂອ້ ໝາກພ້າວໄຜ່ພີ່ນ້ອງເອີຍ. ໝາກພ້າວ ກົກດອກແຄ ກໍຫຼາຍພີ່ນ້ອງເອີຍ ຢູ່ນີ້ ນີ້ເຫັນບໍ່? ໝາກພ້າວໄຜ່. ເຂົ້າໄປຫຼິ້ນໄປທ່ຽວ ເຮົາບໍ່ໄດ້ໄປທາງໃດພີ່ນ້ອງເອີຍ ບໍ່ໄດ້ໄປທາງໃດເນາະ ລ້ຽງແຕ່ໝູ ເອົາໃຈໃສ່ລ້ຽງໝູພີ່ນ້ອງເອີຍ. ສັ່ນຢາກເຊັ່ນແດ່ກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງ. ໝາກພ້າວໄຜ່ເນາະ. ດອກແຄຂາວ ແລ້ວກໍໝາກແຂ້ງພີ່ນ້ອງເອີຍເນາະ. ໝາກພ້າວໄຜ່ ເຫັນບໍ່? ເອົາ ຄລິບນີ້ກໍຊິຈົບແຕ່ພຽງສ່ຳນີ້ພີ່ນ້ອງ ຂໍຈົບແຕ່ພຽງສ່ຳນີ້ ຢ່າລືມກົດໄລກົດແຊໃຫ້ບ່າວນ້ອຍອ້ອຍດຳເດີພີ່ນ້ອງເດີ. ບາຍບາຍພີ່ນ້ອງ.